ເນາະ ເອົາມຸ້ງມາກາງຢູ່ຕຽງນອນຂ້າງລ່າງນີ້. ໂດຍ. ເຮັດຫຍັງ? ເຂົາຖາມວ່າເຮັດຫຍັງ? ນອນເຝົ້າລົດວ່ານີ້ນີ້. ເປັນຫຍັງຄືເຝົ້າ? ຢ້ານມັນເຫ່ຍວ່ານີ້. ຢ້ານມັນເສຍວ່ານີ້. ເຮົາຢ້ານເສຍອີ່ຫຼີ. ໂອ້ ຄົນລັກກໍດີໃດ໋. ແມ່ນ. ສະອາດສະອ້ານ ຄົບກ້ວຍນີ້ຊິໄດ້ເອົາອອກນີ້. ໂດຍ. ບໍ່ແມ່ນຫຍັງດອກ ເພື່ອວ່າແລ້ວແຕ່ມັນ ເຮົາເຮັດຫັ້ນເຮັດນີ້ ມັນຕ້ອງເຄຍເບິດຢູ່ແລ້ວ ອັນຂອງແນວນີ້ ໂດຍ ໃຫ້ມັນແປນ ມັນສະອາດສະອ້ານ. ໂດຍ. ຕະກີ້ເຮົາບໍ່ໄດ້ມີບໍ່ ໂຄງການວາງແຜນວ່າຈະມີຫ້ອງນ້ຳເດ້ ກໍຊິວ່ານີ້ ກໍເລີຍມາປູກນີ້ ເພາະວ່າມັນຍັງບໍ່ມີງົບຫັ້ນນະພີ່ນ້ອງ. ອັນນີ້ກໍຕ້ອງຂອບບຸນຂອບຄຸນອ້າຍໃຫຍ່ໃຈດີເພິ່ນຫຼາຍໆເນາະ. ອ້າຍເພິ່ນກໍເປັນຄົນໄທ ເຮັດງານຢູ່ສິງກະໂປພຸ້ນແຫຼະ ແຕ່ເພິ່ນໄດ້ຝາກເງິນມາຊ່ອຍທາງນ້ອງເພິ່ນ. ມາພີ່ນ້ອງເອີຍ ໂພດໂພ ຖະໜົນຫົນທາງກໍຈັ່ງແມ່ນມື່ນ ໄປໃສກໍຍາກ ຍາກລຳບາກພີ່ນ້ອງເອີຍ. ກໍຍັງດີແຕ່ວ່າຕົກແລ້ວກະຢຸດ ຕົກແລ້ວກະຢຸດນັ້ນແຫຼະພີ່ນ້ອງເອີຍເນາະ. ໄຄກວ່າສອງສາມມື້ທີ່ຜ່ານມາ ວ່າຊັ້ນຊະເນາະ. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ. ພົບເຈີກັນບັນຍາກາດຊ່ວງຍາມແລງໆ ພີ່ນ້ອງເອີຍເນາະ. ພົບພໍ້ກັນກັບທາງນ້ອງເພິ່ນອີກຮອບໜຶ່ງ ວ່າຊັ້ນຊະເນາະ. ຖືວ່າໄດ້ກະກຽມ ຕຽມເຄຍຂີ້ດິນໃຫ້ມັນພຽງ ໃຫ້ມັນສະເໝີ. ທີແລກບ່າວຕູນເຫັນຢູ່ໃນຫັ້ນແຫຼະ ກໍເລີຍ ຖ້າວ່າຊິປັບດິນໃຫ້ມັນສູງໆ ແລ້ວກໍປັບໃຫ້ມັນຮອດພີ້ໂລດວ່າ ເພື່ອເວລາເທກັນປົງກັນເປື້ອນ ມັນຈັ່ງແນ່ນອນແຫຼະ ມັນຕ້ອງຮອດພີ້ແຫຼະວ່າ ກໍຊິວ່ານີ້. ໜຽວແທ້ເດ້ບາດນີ້ເນາະ. ແມ່ນ. ສະບາຍດີ ສະບາຍດີລະ. ໂຕຄືບໍ່ເອົາຄາດນະ ເຄຍໂລດ. ມັນຍາກ ຍາກແບບໃດນະ? ມັນອ່ອນ ມັນຄາດອ່ອນ. ແມ່ນ. ເອົານີ້ຄ່ອຍເຄຍກໍໄດ້ຊະ ຢ້ານວ່າມັນຕິດໝາກຈົກເຈົ້າ. ໂຕນີ້ນີ້ເຄຍຍາກກວ່າໂຕນີ້. ບໍ່ ຢ່າແຫຼະ ບໍ່ເປັນຫຍັງອັນນີ້ນະ. ໂຈະໄວ້ຢູ່ຫັ້ນ. ມາແລ້ວເຮົາກໍຄ່ອຍລູບໆໆໄປນີ້ກໍນັ້ນແຫຼະ. ບໍ່ແມ່ນຫຍັງ ມັນຊິຕິດເກີບເຈົ້າຫັ້ນໄປເບິດນັ້ນນະ. ແມ່ນບໍ່ລະ? ເຮົາແປງໃຫ້ມັນໄດ້ລະດັບ ມັນໄດ້ແບບ ມັນກໍໂອເຄແຫຼະ. ໝ່ອງໃດມັນຕ່ຳເຮົາກໍເຄຍໃສ່ ໝ່ອງໃດມັນສູງແລ້ວເຮົາກໍບໍ່ຕ້ອງເຄຍໃສ່. ເພື່ອຂຸດ ຮະ? ບໍ່ ອັນນີ້ຄືເຮົາເຮັດຫ້ອງນ້ຳຢູ່ພຸ້ນບໍ່ໄດ້ດອກ. ເອົາແບບໃດລະ? ຄັນເຮົາຢາກໄດ້ບໍ່ໂຕນີ້ນະ. ບໍ່ແຫຼະ ບໍ່ ບໍ່ໄດ້ເນາະ. ມັນກໍຢູ່ຄົນລະທິດລະທາງນັ້ນ. ຖາມວ່າໄດ້ບໍ່ ມັນກໍໄດ້ຢູ່ ແຕ່ວ່າມັນຕ້ອງໃຊ້ທໍ່ຍາວຫັ້ນແຫຼະ. ຝັງອອກມາຈາກໂຕຫ້ອງນ້ຳນະ. ຊິເອົາແນວໃດຂອງລາວບ່າວເຈົ້າ ບໍ່ແມ່ນນະ? ເພິ່ນບອກວ່າເພິ່ນຢາກ ບໍ່ຮູ້ຄືກັນ ເພິ່ນບອກວ່າຢາກໃຫ້ນະ. ໂອ້ຍ ມັນບໍ່ໄດ້ແລ້ວ ຢູ່ເທິງຫົວເຮືອນເຈົ້ານະ. ໄວ້ຫັ້ນແຫຼະ ຢູ່ໝ່ອງຫັ້ນແຫຼະ ຖືກຕ້ອງແລ້ວ. ໂດຍ. ເອົາ ອັນໜິບໄມ້ໃຫ້ອ້າຍນີ້. ແລ້ວກໍມັນຢຽບມັນແໜ້ນ. ໄຄຢູ່ດອກ ມັນປຽກຢູ່ພີ່ນ້ອງເອີຍ. ຍຸບລົງໄປຢູ່ດອກ. ຢ້ຽມ. ໃຫ້ມັນສະເໝີ ໂຕນີ້ກໍໂອເຄແລ້ວ. ໂຕນັ້ນໄລ່ກວດຕັ້ງແຕ່ພຸ້ນໂລດ. ພໍແຮງແລ້ວເນາະ ບາດແລງນີ້ລົດເພິ່ນຊິໄປໄວ້ຢູ່ໃສເດ້? ຄິດແລ້ວບໍ່? ວາງແຜນໄວ້ແລ້ວບໍ່? ຍັງ. ຍັງຢູ່. ຈັກຊິເອົາໄວ້ຢູ່ໃສບໍ່ຕູນ. ໂອ້ ບໍ່ຖາມອ້າຍໄດ໋ໂຕນີ້. ເຮົາຄິດແລ້ວຄິດອີກຢູ່ ເນາະ. ຖາມອ້າຍຊິຮູ້ນຳບໍ່? ຊິເອົາໄວ້ຢູ່ເຮືອນຫຼັງໃໝ່ກະບໍ່ໄດ້ ເຂົາເຈົ້າບໍ່ນອນ ນະ. ບໍ່ໄດ້ ເຮົາບໍ່ໄດ້ນອນ. ນອນເຝົ້າເອົາແຫຼະໂຕເນາະ. ເອົາມຸ້ງມາກາງຢູ່ຕຽງນອນຂ້າງລ່າງນີ້. ໂດຍ. ເຮັດຫຍັງ? ເຂົາຖາມວ່າເຮັດຫຍັງ? ນອນເຝົ້າລົດວ່ານີ້ນີ້. ເປັນຫຍັງຄືເຝົ້າ? ຢ້ານມັນເຫ່ຍວ່ານີ້ ຢ້ານມັນເສຍວ່ານີ້. ເຮົາຢ້ານເສຍອີ່ຫຼີ. ໂອ້ ຄົນລັກກໍດີໃດ໋. ແມ່ນ. ໜຽວດີເດ້ພີ່ນ້ອງ. ແມ່ນ ມັນຕິດເບິດ. ແມ່ນ. ບໍ່ໄປຊ້ຳ. ໂອ້ ໜຽວຕຸ້ຍໆແລ້ວຈ້ະ. ມາແລ້ວກະ ບັດເທພື້ນເທຫຍັງແລ້ວລະ ບັດຍາມ ໂອ້ ວ່າງໆ ຈະມີເວລາເຈົ້າຫາເອົາຂີ້ດິນມາຖົມໃສ່ ໃຫ້ມັນສູງກໍໄດ້. ຖົມຢູ່ນີ້ບໍ່? ເອີ ໂດຍ. ບັດແລ້ວພຸ້ນແຫຼະ. ໂດຍ. ແຕ່ວ່າຕອນນີ້ນະ ເຮັດ ເອົາໂຕນີ້ໃຫ້ມັນວິດກ່ອນ ເຮັດໄປ ໂດຍ ທີລະຢ່າງໄປຫັ້ນແຫຼະ. ເຄຍມາພີ້ນຳ ມັນໄດ້ ເຮົາຢຽບລົງມັນກໍແຈບເອງມັນຫຼໍ. ແມ່ນ ຝົນຕົກແຈບເລີຍມື້ແລງ. ແມ່ນ. ປະເດດເປດປາດເນາະ. ໂດຍ ແນວນັ້ນແລ້ວ ເບິ່ງຂີ້ຕົມມື້ນີ້ນະ. ແຕ່ວ່າມັນແຫ້ງແໜ້ນຄັກຈະໄດ້ນີ້. ແມ່ນ ເພາະວ່າມັນປຽກກະເດ້ ພໍມັນນີ້. ວາຍ ບ້ານເຮົາປະສົມປູນ ເນາະ ຄັກອີ່ຫຼີນີ້. ເອີ ອັນນັ້ນເປັນດິນແຮ່ເດ້ນີ້ເນາະ. ໂດຍ. ມາແລ້ວກໍມາເທອີກ ໃຫ້ມັນສູງ ເວລາເທພື້ນມັນຈັ່ງໄດ້ລະດັບມັນຫັ້ນນະພີ່ນ້ອງ. ໂດຍ. ກໍສະດວກສະບາຍ. ທາງບໍ່ຊຽງວ່າ ອັນຊິສັ່ງແຮ່ຊາຍມາບໍ່ບືນ? ອໍ ຍັງບໍ່ຮູ້ຄືກັນ. ບໍ່ ບໍ່ຊຽງຍັງບໍ່ໄດ້ເຂົ້າມາຕອນແລງ. ແມ່ນບໍ່? ບໍ່ມາມື້ເຊົ້ານີ້ເດ້? ມື້ເຊົ້ານີ້ບໍ່ພໍຂ້ອຍ. ໂອ້ ເຫັນທາງລາວບ່າວເຈົ້າເດ້ ທາງນ້ອງຊາຍເຈົ້າເວົ້າສູ່ຟັງນະ. ອໍ ເອີ ເຫັນລາວເວົ້ານະ ບໍ່ວ່າຊິຂຶ້ນມາໄດ້ຫຼືບໍ່ແຫຼະພີ່ນ້ອງເອີຍ. ໂດຍ. ທາງນີ້ແຫຼະ ມາກໍດີຄືກັນເນາະ. ໂດຍ. ຜູ້ທີ່ເປັນນີ້ແຫຼະ ສ່ວນໂຕທີ່ຈະເທພື້ນນີ້ແຫຼະພີ່ນ້ອງເອີຍ. ສ່ວນໂຕນີ້ ສ່ວນທີ່ໂຕຈະເທພື້ນນີ້ ຖ້າວ່າມັນເຫຼືອກະແຮ່ງດີແລ້ວເນາະ. ໂດຍ. ຫ້ອງນ້ຳເຮົາກະຍັງຢູ່ເດ້. ໂດຍ. ເລື່ອງງົບເລື່ອງຫຍັງກະຍັງບໍ່ທັນພໍດອກພີ່ນ້ອງເອີຍເນາະ ເພາະວ່າຄ່າສົງຄ່າສ້າງນຳແດ່ກະຍັງບໍ່ທັນມີ. ມີແຕ່ວ່າ ຖ້າວ່າຖະໜົນຫົນທາງມັນກະວ່າລົດເພິ່ນເອົາມາສົ່ງໄດ້ແລ້ວ ປະຕູນຊິສັ່ງເຄື່ອງມາໃຫ້. ໂດຍ. ກະກຽມຕຽມໄວ້ໃຫ້ເພິ່ນ ຊື້ເຄື່ອງມາຄົບແລ້ວກະເຮົາຈັ່ງເບິ່ງເງິນເຮົາອີກ ຖ້າວ່າມັນພໍຄ່າຊ່າງກະແມ່ນໃຫ້ຊ່າງເພິ່ນມາລົງມືເລີຍ ຈັ່ງຊີ້ນະ. ໂດຍ. ແຕ່ວ່າພໍ່ຊ່າງລາວກະຖະໜັດເດ້ເນາະ ເພາະວ່າລາວຖະໜັດງານປູນເດ້ພີ່ນ້ອງ. ເຮັດຫ້ອງນ້ຳຫ້ອງໃນຈັ່ງຊີ້ ແຕ່ວ່າໄມ້ເຮືອນແມ່ນ້ອງເອິງເພິ່ນກະມາແລ້ວ. ໂດຍ. ລາວກະຊິເຮັດພຸ້ນແຫຼະ. ເຂົາເຈົ້າບໍ່ເຮັດຢູ່ນີ້ເລີຍບໍ່? ນະ? ເຂົາເຈົ້າບໍ່ເຮັດຢູ່ນີ້ແລ້ວບໍ່? ອັນເຮັດອັນໃດເກາະ? ເຂົາເຈົ້າກໍ່ພື້ນ ວ່າເທພື້ນບໍ່? ບໍ່ຮູ້ວ່າທາງບ່າວຊຽງເພິ່ນຊິເອົາອັນຊ່າງຄົນໃດ ແຕ່ກະຍັງບໍ່ຮູ້ ຟັງເບິ່ງອີກເທື່ອໜຶ່ງ. ອໍ ໂດຍ. ກໍຊິວ່ານັ້ນນະ ກະຟັງເບິ່ງຫັ້ນແຫຼະ. ໂດຍ. ດຽວຕ້ອງເບິ່ງຕົວຈິງນຳກັນອີກເທື່ອໜຶ່ງ ຖ້າວ່າມັນເອົາທາງຈຸດທີມງານພໍແລ້ວກະໂຊກດີພີ່ນ້ອງເອີຍ ໄດ້ຮັບງານເພີ່ມເຕີມວ່າຊັ້ນຊະ ໄດ້ເງິນໄດ້ຄຳ ພໍໄດ້ຈຸນເຈືອໃນຄອບຄົວລາວກໍໄດ້ເນາະ. ໂອເຄ. ໂອ້ຍ ບໍ່ຕ່ຳກໍໄດ້ດອກ ວ່າໄປ ມັນຊິຕິດໄປນຳໝາກຈົກເຈົ້ານັ້ນ. ຝົນຕົກໃສ່ບາດແລງນີ້ມັນກໍອັນນັ້ນແຫຼະ ແຈບເອງຫວາ? ເອີ ແຈບເອງມັນ. ດຽວມັນໝັ້ງມັນຫຍັງແລ້ວກໍເຮົາຢຽບໄປຢຽບມາມັນກໍແໜ້ນເອງມັນດອກ. ໂດຍ ບໍ່ຍາກດອກ. ຄິດວ່າຕ້ອງຕີ ບໍ່ຕີກໍໄດ້ບໍ່? ຮະ? ບໍ່ຕີກໍໄດ້ບໍ່? ໂອ້ຍ ເຮົາຍ່າງໄປນີ້ກໍຢຽບມັນແໜ້ນເອງມັນດອກ. ໂດຍ ໃຫ້ມັນໝັ້ງຈັກໜ້ອຍກ່ອນ ໃຫ້ມັນໃກ້ຊິແຫ້ງກ່ອນ. ເຫັນບໍ່ ຕາລ່າງເຈົ້າຍັງແຈບເລີຍ. ແມ່ນ ບໍ່ຍາກດອກ. ໄປເບິ່ງຫ້ອງນ້ຳໄປ. ເພິ່ນໄດ້ ອັນ ທາງນ້ອງເຈົ້າ ແລະ ອັນນັ້ນໄດ້ຂຸດຕໍ່ຢູ່ບໍ່? ບໍ່ ຫຼືວ່າເພິ່ນ ບໍ່ໄດ້ຂຸດ ພັກເບຣກ ເພາະວ່າທາງນ້ອງເພິ່ນບອກວ່າໂຈະກ່ອນ ເອົາໄປຊັກແລ້ວເສື້ອຜ້ານະ. ເພາະວ່າຝົນຕົກເດ້. ເກັບແດ່ໄມ້ອັນນີ້ນະ. ໄມ້ໂຕນີ້ນີ້ ເອີ ເກັບອອກແດ່ ຈັກໜ້ອຍຍ່າງມາຢຽບຕະປູອີກກໍພໍແຮງອີກແຫຼະ. ພຸ້ນ ທ່ອນໄວ້ໄປໄວ້ແຈໃດແຈໜຶ່ງນັ້ນ. ໂອ້ ເບິ່ງອ້າອ່າງຊ່າງຢູ່ ສຽບເຂົ້າຫັ້ນເດ້. ອາໂກຍ ແມ່ນ ບໍ່ແຮງຢູ່ດອກ. ຊິປະໄວ້ຢູ່ໃສເນາະ? ປະຢູ່ນີ້ກ່ອນເນາະ. ຫາໝ່ອງຫັ້ນແຫຼະເຮີ້ຍ ວະ ປະຢູ່ນີ້ກ່ອນ ເພາະວ່າຢູ່ຕາລ່າງຈັ່ງໃດເຂົາເຈົ້າຊິຖົມເດ້. ໄວ້ແມ່ໄວ້ຂ້າງໆນະ ຂວ້ຳມັນລົງ. ໂດຍ ບ່ອນນີ້ເນາະ. ນອນແນວນີ້. ບໍ່ແມ່ນແນວນີ້ບໍ່? ເອີ ແນວນັ້ນກໍໄດ້ ແນວນີ້ກໍໄດ້ບໍ່? ຕົວນີ້ນຳ ແມ່ນຫຍັງດອກ ເດັກນ້ອຍຫຼາຍ ຊິຢຽບມັນພໍແຮງແຫຼະ. ແມ່ນ ບໍ່ວ່າແຕ່ເດັກນ້ອຍນະ ຜູ້ໃຫຍ່ຄືກັນເນາະ ໄປຍ່າງໄປມາເພິ່ນບໍ່ທັນໄດ້ລະວັງນະ. ອ້າຍ ໜັກປະຕູ. ເອີ ເອົາ ລຸກ ເອີ ບໍ່ໄດ້ຊ່ອຍໃດ. ເອີ ຮຶບ ເອີຍ ມັນໜັກ. ເອີ ຈັດມາພີ້ ມາພີ້ ໃຫ້ມັນລະບຽບຮຽບຮ້ອຍຫັ້ນແຫຼະ. ວາງຈັບເຈືອແຫຼະ. ເອີ ແມ່ນແລ້ວ ໃຊ້ເປັນປະໂຫຍດໄດ້ນີ້ນະ ເຮັດຫ້ອງນ້ຳກໍໄດ້ເດ້ນະ. ໂດຍ ເອີຍ ເອີ ໃຊ້ເບິ່ງດູ ມາແລ້ວນີ້ ເກັບເລີນັ້ນເດີ. ຮະ? ຫາກະສອບມາເກັບບັດແຫຼະ. ໂດຍ ພວກຂີ້ເຫຍື້ອ ພວກເສດອັນນັ້ນນະນີ້. ໂດຍ ໄດ້ ນີ້ ນີ້ໃຫ້ມັນສະອາດສະອ້ານ ກົກໆກ້ວຍນີ້ຊິໄດ້ເອົາອອກນີ້. ໂດຍ ບໍ່ແມ່ນຫຍັງດອກ ເພື່ອວ່າແລ້ວມັນ ເຮົາເຮັດຫັ້ນເຮັດນີ້ ມັນຕ້ອງເຄຍເບິດຢູ່ແລ້ວ ອັນຂອງແນວນີ້ ໃຫ້ມັນແປນ ມັນສະອາດສະອ້ານ. ມີບໍ່ກະສອບວ່າງ? ປ້າ ນ້ຳໃສແຮງ. ຮະ? ນ້ຳອອກແລ້ວຕິ? ແມ່ນ ເຈົ້າ ມັນຊຶມມັນໄຫຼອອກເນາະ. ໂດຍ ເອີ ບວກກັບໜ້າຝົນນຳແດ່ບາດນີ້. ແມ່ນ ກໍຊິວ່ານີ້ ນີ້ ກໍແມ່ນຫຍັງໄຜ່ນັ້ນເນາະ. ໂດຍ ຕ້ອງກົ້ນອອກໄປປູກໝ່ອງໃໝ່ແລ້ວ ປອບເອີຍ. ໂດຍ ຕະກີ້ເຮົາບໍ່ໄດ້ມີໂຄງການວາງແຜນວ່າຈະມີຫ້ອງນ້ຳເດ້ ກໍຊິວ່ານີ້ ກໍເລີຍມາປູກນີ້ ເພາະວ່າມັນຍັງບໍ່ມີງົບຫັ້ນນະພີ່ນ້ອງ. ອັນນີ້ກໍຕ້ອງຂອບບຸນຂອບຄຸນອ້າຍໃຫຍ່ໃຈດີເພິ່ນຫຼາຍໆເນາະ. ອ້າຍເພິ່ນກໍເປັນຄົນໄທ ເຮັດງານຢູ່ສິງກະໂປພຸ້ນແຫຼະ ແຕ່ເພິ່ນໄດ້ຝາກເງິນມາຊ່ອຍທາງນ້ອງເພິ່ນ. ບໍ່ຕູນ ເຮົາປູກໝ່ອງໃດດີເນາະ? ບໍ່ ອັນນີ້ນັ້ນ ອ້າຍແນະນຳໃຫ້ພຸ້ນແຫຼະ ກະວ່ານັ້ນເຈົ້າໄປປູກຢູ່ ສວນມັນ ສວນມັນ. ໂດຍ ຄັນຊັ້ນເອົາໄວ້ມື້ອື່ນ. ປູກຢູ່ສວນມັນກໍໄດ້. ໂດຍ ບໍ່ເປັນຫຍັງ. ເບິ່ງ ຮາກແຕກແລ້ວບໍ່? ຕິດໄດ້ແລ້ວນີ້ນະເນາະ ຮາກມັນອອກ ມັນກໍມັນຍັງ ໃບມັນຂຽວ ເຫັນບໍ່? ຮາກມັນຂາວໆນີ້. ໂດຍ ປົງນຳໄດ້ ຊັ້ນມັນຕາຍແລ້ວນີ້ ເບິ່ງຄວາມແຕກນີ້. ແມ່ນ ປູກຊ່ວງໜ້າຝົນ. ອີກກໍນີ້ກໍເອົາໄວ້ບໍ່? ເທົ່ານັ້ນນະ. ໂດຍ ແລ້ວແຕ່ຢາກ ຫຼືວ່າຊິເອົາອອກເລີຍ ຢາກເອົາອອກກໍໄດ້ ຫຼືວ່າຈະຫາແນວອື່ນມາປູກແທນກໍໄດ້. ໄດ້ເບິດ. ເປັນກົກໝາກມ່ວງ ກົກລຳໄຍບໍ່ ປູກແທນນັ້ນກໍໄດ້ຄືກັນ ເພາະວ່າມັນ ຕົວນັ້ນເປັນຮົ່ມມັນ ແລ້ວກໍກິນໝາກນຳຫັ້ນນະພີ່ນ້ອງ. ເອົາອອກແລ້ວບໍ່? ຄັບ ແຕ່ວ່າເອົາອອກແລ້ວກໍຕ້ອງເອົາໄວ້ໄປປູກຫັ້ນແຫຼະ ບືນເດີ. ໂດຍ. ຕົວນີ້ນະ ເພາະວ່າອັນນີ້ຫຍັງດອກ ບາດແລ້ວເຮົາຊິໄດ້ຂຸດທໍ່ລະບາຍນ້ຳລົງມາພີ້ ທໍ່ນ້ຳເສຍນະ. ຕິດໄດ້ນະ ນັ້ນນະ ຂາວໆນີ້ເຫັນບໍ່? ຮາກມັນຊິປົ່ງໃໝ່. ແມ່ນ. ພວກອັນນີ້ຊິປົ່ງໃໝ່ ມັນດູດຊຶມນີ້ ໂອ້ຍ ຕາຍຍາກຢູ່ດອກ. ຕິດງ່າຍ ປູກຊ່ວງໜ້າຝົນນີ້ກໍໄດ້. ໂອເຄ ນີ້ ຢຽບໂລດ ນີ້ກໍພວກນີ້ນະ ນີ້ ຖອນໄວ້ຈັບເຈືອ ໄວ້ໄປປູກ. ບືນເຊົ້າແລ້ວໄປປູກຜູ້ໜຶ່ງ. ໂດຍ. ປູກໄວ້ ຖິ້ມໄວ້ຢູ່ແຖວເດີ່ນເຈົ້າຫັ້ນແຫຼະ. ດີເລີຍ ມື້ອື່ນດຽວຊິພາໄປເບິ່ງສວນມັນເດີ ບ່າວຕູນ. ມັນເປັນຈັ່ງໃດ? ເຮົາໄປຫາເລາະເບິ່ງວ່າອີ່ຫຍັງເກາະ ເຮົາຊິເອົາຍອດອີ່ຫຍັງເກາະ ເຮົາເອີ້ນບໍ່ເປັນ. ຍອດຫຍັງ? ຍອດໝາກອຶບໍ? ດຽວເຮົາໄປຫາເບິ່ງຈັກຍັງ ຫຼືວ່າເຂົາເຈົ້າເອົາໄປເບິດແລ້ວເນາະ. ກັບຂີງເຮົາກໍປູກຫຼາຍຢູ່ເດ້. ຂີງ ໂອ້ ດີເດ້ ກິນໄດ້ຂີງ. ແຕ່ບໍ່ຮູ້ຄືກັນ ມາກິນນະ ຫຼາຍແຮງ. ແຕ່ບໍ່ຮູ້ວ່າຊິຍັງບໍ່. ແມ່ນ. ມັນກະມັກນຳຕົວນີ້ເດ້ພີ່ນ້ອງເອີຍເນາະ ມີແຕ່ລັກກັນ. ເຫັນວ່າກໍໄດ້ ຍັງທອດໄວ້ໂລດຫຼາຍນີ້ນະ. ແຕ່ມັນພຸ້ນໄປກອງໄວ້ພຸ້ນ. ມີແຕ່ຕະປູເດ້ນີ້ ມຶງນີ້. ແມ່ນ. ສະດຸສະລາບຢູ່. ຮະ? ຂວບໄວ້ເລີຍ. ໂດຍ. ຕົວນີ້ເດ້ ຕົວນີ້ເຮັດຫຍັງເນາະ? ເອົາໄວ້ກ່ອນ ບໍ່ໄດ້ຈັ່ງເຮັດ ບໍ່ຍາກດອກ. ອັນນີ້ເສົາ ນີ້ເສົາເຮືອນເກົ່າຕົວນີ້ເນາະ. ແມ່ນ. ອັນນີ້ເສົາເຮືອນເກົ່າຕົວນີ້ ແມ່ນບໍ່? ແມ່ນ. ເສຍດາຍຜ້າກະຈາດເດ້ເນາະ. ບໍ່ເປັນຫຍັງ ມັນບໍ່ໄດ້ເສຍຫາຍ. ເຮົາຮື້ອອກໄວ້ເຮັດຕຽງປູໃໝ່ກໍໄດ້. ຕົວນີ້ເຮັດຫຍັງບໍ່ໄດ້ແລ້ວເນາະ. ກໍໄດ້ຄືກັນ ຄຳຊິເຮັດ ເຮັດໂຕະເຮັດຫຍັງຫັ້ນແຫຼະ. ໂຕະນັ່ງບໍ່ໄດ້ເດ້. ບໍ່ແຫຼະ ວາງເຮັດຄືເຈົ້າວາງອັນເຄື່ອງວາງຂອງ ເຮັດໂຕະໄວ້ວາງອັນນັ້ນນະ. ອໍ ເຮັດຂອງກິນກວ່າ. ເອີ ເອົາໄວ້ກ່ອນ. ໄດ້ເບິດ. ນີ້ພວກເສດພວກຫຍັງອັນນີ້ນະ ເຮັດເປັນຊັ້ນ ເປັນຊັ້ນ ເປັນຊັ້ນ. ແປ້ນລົມ ແປ້ນອັນນີ້ເທົ່າໃດ? ອັນນີ້ເຫຼືອຈັກແຜ່ນນີ້? ຍັງເຫຼືອສາມແຜ່ນ. ເຫຼືອສາມແຜ່ນ. ແມ່ນ ແຕ່ວ່າໂຕແບບຕົງກາງແດ່ໜ້ອຍໜຶ່ງຫັ້ນ ເຄິ່ງໜຶ່ງ ເຄິ່ງໜຶ່ງ ຍັງເຫຼືອສາມສີ່ແຜ່ນຢູ່. ໂອ້ ພໍດີແລ້ວ ໄວ້ເຮັດແປ້ນລົມຫ້ອງນ້ຳນີ້. ແມ່ນ ໂດຍ. ເໝາະແລ້ວ. ໂດຍ. ພໍຢູ່ດອກ 3-4 ລ້ານນະ. ໂດຍ. ແຜ່ນເຕັມມັນເຫຼືອຢູ່ສາມແຜ່ນບໍ່? ແມ່ນ. ໂອ້ ໄດ້ຢູ່ ໄດ້ຢູ່ ແຜ່ນເຄິ່ງກໍມີແລ້ວຫວາ? ໂດຍ. ໂອເຄ ໂອເຄ ຢ່າເບິ່ງເດ້ ຢ່າໃຫ້ໃຜເຮັດຫັກເດ້ເດີ. ໂດຍ. ເຮົາ ໃຄກວ່າເຮົາຊິໄປຊື້ອີກນະພີ່ນ້ອງ. ແມ່ນ ໂດຍ. ເໝາະແລ້ວ ໃນເລື່ອງ ໃນເລື່ອງ. ຕົວນີ້ກໍເອົາໄປດັງໄຟຄືເກົ່າ. ໄດ້ເບິດ ບໍ່ໄດ້ຍາກ. ບືນແລ້ວຈັ່ງລຸຍໃໝ່ພີ່ນ້ອງເອີຍ. ແມ່ນ. ຂຸດບືນຈັ່ງໃດຕ້ອງບໍ່ຕູນວ່າແລ້ວລະ. ໂດຍ. ເພາະວ່າມັນໄດ້ 50-60 ແຫຼະ. ແມ່ນບໍ່? ກໍຊິວ່ານີ້. ໂດຍ. ໄດ້ແລ້ວ ຂຸດປະມານແມັດ 90 ນີ້ກໍພໍລະ. ອໍ ໂດຍ. ເພາະຊິບໍ່ຕູນວ່າຈະຝັງທໍ່ໃຫ້ມັນພົ້ນຂຶ້ນມາໜ້ອຍໜຶ່ງ ພົ້ນໜ້າດິນຂຶ້ນມາໜ້ອຍໜຶ່ງນະພີ່ນ້ອງ ກໍຊິວ່ານີ້ ສົມມຸດວ່າຄືຊິ ແລ້ວໃຫ້ປາກທໍ່ພົ້ນຂຶ້ນມາໜ້ອຍໜຶ່ງ ປະມານ ສະບາຍດີເດີ 10 ເຊັນ ຫຼື ໂດຍ 5 ເຊັນ ປະມານນີ້ນະ ໃຫ້ມັນລື່ນໆຂຶ້ນມາແດ່ໜ້ອຍໜຶ່ງ ກໍ ເພາະວ່າກາຂີ່ເຮົາເພ ໂອເຄ ມາ ມາ ໄປ ຊັ້ນມີແຕ່ໃຫ້ກັບກ່ອນເດີບັດນີ້ເດີ. ໂດຍ. ມື້ອື່ນຈັ່ງວ່າກັນເດີ. ໂດຍ ກໍຂໍຂອບບຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມຄລິບນີ້ເດີ. ໂດຍ. ຂໍໃຫ້ບ່າວຕູນເດີນທາງປອດໄພ ຂໍພະເຈົ້າອວຍພອນ. ໂດຍ ມີແຕ່ເອົາໄວ້ດີໆລົດນັ້ນເດີ. ໂດຍ. ຫາໝ່ອງໂສ້ມາຫຍັງລັອກໄວ້ດີໆ. ໂດຍ. ຕື່ນມາພັດເຫັນຕົວຫ້ອຍບໍ່ໄຫວເລີຍເຮີ້ຍ. ວ່າຊິໄປຊື້ໂສ້ບ່າວຕູນເອີຍ ແຕ່ວ່າເຮົາຢ້ານລົດເຮົາເປື້ອນ. ນັ້ນ ບໍ່ແຫຼະ ມັນກະຈຳເປັນຕ້ອງຂີ່ແຫຼະ. ຫຼືໂຕຊິຍ່າງເອົາບໍ່? ບ່າວຕູນ ແບບເຮົາເຮັດຫຍັງບໍ່ເປັນເລີຍ ແບບ ມັນເປັນແນວໃດ? ແບບມັນເປັນຢ້ານໆ ວ່າແບບເຮົາຊິນັ່ງກໍບໍ່ເປັນ ເຮົາຊິກິນເຂົ້າກໍບໍ່ ແບບບໍ່ ນັ່ງບໍ່ກົດບໍ່ຕິດພື້ນຊ້ຳ. ແມ່ນ ເຮົາກໍຍ່າງໄປຍ່າງມາຢູ່ ຢາກກິນ ຕາຍແລ້ວບາດນີ້ ກິນແຕ່ຄຳດຽວແລ້ວຮູ້ສຶກວ່າຈັກອັນຫຍັງກິນບໍ່ລົງ. ມັນຂຶ້ນໄປເບິ່ງຢູ່ເທິງເຮືອນ ແລ້ວກໍຢູ່ເທິງເຮືອນກໍແບບ ມັນອີ່ມບໍ່? ແມ່ນ ມັນອີ່ມ ມັນຕື້ນຕັນໄປເບິດບໍ່? ໂດຍ ຢູ່ເທິງເຮືອນແລ້ວແບບເຮົາຢາກລົງມາ ລົງມາຢາກຂຶ້ນ ຂຶ້ນມາແລ້ວເບິ່ງລົດ ເບິ່ງລົດແລ້ວໄປເຮືອນນ້າບ່າວ. ບໍ່ ມັນກໍຊິສົມບູນແບບແລ້ວພີ່ນ້ອງເອີຍ ເຮືອນຫຼັງໃໝ່ກໍແລ້ວຮຽບຮ້ອຍເນາະ. ໂດຍ ມາມີລົດນຳແດ່. ໂດຍ ຕໍ່ມາກໍຊິໄດ້ຫ້ອງນ້ຳນີ້ແຫຼະພີ່ນ້ອງເອີຍ. ແມ່ນ ເນາະ ກໍຖືວ່າຄົບແລ້ວ ເທພື້ນກໍຊິໄດ້ເທລະບາດນີ້. ຢູ່ຊື່ບໍ່ເປັນເລີຍ ແຕ່ວ່າເຮັດຫຍັງກໍບໍ່ເປັນຄືກັນ. ປົກໆແປກໆ ຈັກເຮັດອີ່ຫຍັງ ເຮັດອີ່ຫຍັງກໍແບບບໍ່ຈົບບໍ່ສິ້ນ ແບບບໍ່ເບິດຫັ້ນນະ. ໄດ້ເຮັດແນ່ນອນເບິ່ນນະ. ຕຽມ ເຮັດແຕ່ເຄິ່ງໜຶ່ງແລ້ວກໍປະ ໄປເຮັດຢ່າງອື່ນຕໍ່. ຕຽມແຮງໂລດນີ້ ເບິ່ນນີ້ ນີ້ ງານໃຫຍ່ຍັງລໍຖ້າຢູ່. ໂດຍ ຮັບຮອງໄດ້ອອກແຮງຫຼາຍຢູ່ດອກ. ນ້າບ່າວບອກວ່າໃຫ້ຂຸດ ແຕ່ວ່າບອກວ່າໂຈະກ່ອນມື້ອື່ນອີກ ມື້ນີ້ຕື່ນເຕັ້ນຫຼາຍໂພດ. ໂອເຄ ໂອເຄ ຊັ້ນໄປ ຢູ່ດີມີແຮງເດີ. ໂດຍ ສະບາຍດີ ສະບາຍດີ ສະບາຍດີ. ໄປໆ ພີ່ນ້ອງເອີຍ ບໍ່ຕິນ້ອງເພິ່ນດອກເນາະ. ໄປ ຂອບບຸນຂອບຄຸນຫຼາຍໆ ໂຊກໝານລ່ຳລວຍເດີພີ່ນ້ອງເດີ. ບໍ່ຕູນລ່ຳລາແຫຼະ ຢູ່ດີມີແຮງພີ່ນ້ອງ ສະບາຍດີເດີ.